ພໍ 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 ບອກເພິ່ນກ່ອນ ຍັບ ຍັບເອົາ ຖ່າຍຮູບ ເອົາອອກກ່ອນ ພູຜາ ໜ້າພູຜາ ມີແຕ່ໝອກ ບັນຍາກາດ ໝອກຫຼາຍໆ ມີໝອກ ຍາມເຊົ້າ ບໍ່ເຫັນຫຍັງ ເຫັນແຕ່ໝອກ ຍາມເຊົ້າເດ້ ຍາດໂຍມ ມາຊົມບັນຍາກາດນີ້ ຜາຈ້ອງບໍ່? ອັນນີ້ຜາຈ້ອງ ມີແຕ່ໝອກຕອນເຊົ້າເນາະ ຜາຈ້ອງ ຄວັນໝອກຂຶ້ນມາຫຼາຍ. ຜາງອຍບໍ່? ຜາງອຍເນາະ ຍາດໂຍມ ຜາງອຍ ວ່າຜິດໄປ ອັນນີ້ຜາງອຍ ບໍ່ແມ່ນຜາຈ້ອງເດີ ຜາງອຍ ຜາງອຍ. ບັນຍາກາດທາງລຸ່ມນີ້ເປັນເຮືອນຄົນເດ້ນີ້ ເປັນຜາງອຍນີ້ ໜ້າພູ ອັນນີ້ໜ້າພູ ກໍເລີຍເປັນແບບນີ້. ຫຼັງຈາກມາແຕ່ພູຜາດ່າງ ມາຍ່າງມາຢູ່ອັນພູຜາງອຍ ຜາງອຍເນາະ ມາຢູ່ໜ້າຜາງອຍ ມາຢູ່ນີ້ຄືນໜຶ່ງ ມື້ອື່ນເຊົ້າກໍຊິລົງພຸ້ນລະ ລົງໄປພູເຂົາຄວາຍພຸ້ນລະ ລົງໄປທີ່ຢູ່ທີ່ອາໄສພຸ້ນລະ. ມື້ນີ້ກໍວ່າກະວ່າຊິຮອດສະຖານທີ່ທີ່ພັກມື້ນີ້ເນາະ ກໍຮອດສະຖານທີ່ພັກ ຊິເບິ່ງຊົມບັນຍາກາດ ນີ້ ບ່າວຈາເພິ່ນກໍຍັງກຳລັງນັ່ງຖ່າຍຮູບຢູ່ ລະວັງເດີ ມີສະຕິເດີ ຂ້ານ້ອຍ ນັ່ງຄັກຫຼາຍ ເບິ່ງລຸ່ມນີ້ເດ້. ອັນນີ້ກໍແມ່ນພາບບັນຍາກາດໝອກນະ ບໍ່ແມ່ນຫຍັງເດ້ ບໍ່ແມ່ນຄວັນໄຟເດ້ ໝອກເດ້ ໝອກຂຶ້ນມາງາມໆ ບໍ່ ຈະບໍ່ເຫັນຫຍັງ ເຫັນແຕ່ໝອກຢູ່ລຸ່ມນີ້ ທາງລຸ່ມມີແຕ່ໝອກເບິດນີ້ ໝອກເບິດ ໝອກເຕັມຢູ່ນີ້ນະ ໝອກເຕັມ. ນີ້ກໍວ່າຊິກັບໄປເນາະ ກັບສູ່ສະຖານທີ່ ເພາະວ່າມາຮອດ ມານີ້ກໍຫຼາຍຄືນລະ ມາແຕ່ວັນທີ 11 ເນາະ ແຕ່ວັນທີ 11 ກໍຊິໄດ້ກັບວັດວາອາຮາມ ກໍມາທ່ຽວຊົມບັນຍາກາດພູຜາ ມາທ່ຽວຊົມບັນຍາກາດພູຜາປ່າໄມ້ ແລ້ວກໍໜ້າຊົມໜ້າມາຢູ່ ສະຖານທີ່ກໍຄັກຢູ່ ວິວງາມດີ ວິວງາມດີເນາະ ຂຶ້ນໄປພູຜາແຮງວິວງາມ ກໍບໍ່ຄິດວ່າມັນຊິມີພູມີອັນວິວງາມປານນັ້ນ ໄປເບິ່ງວິວງາມຢູ່. ຂໍຈົບເທົ່ານີ້.